ຂັ້ນຕອນແລກກໍຂໍກ່າວຄຳວ່າສະບາຍດີພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ. ມື້ນີ້ບ່າວສະໝາຍກໍພາເອົາບຸນມາຝາກພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ. ມື້ນີ້ນີ້ມາວັດສອຍທອງເດີພີ່ນ້ອງເດີ. ມາກາບຫຼວງພໍ່ເຫຼືອຢູ່ວັດສອຍທອງ ມາກັບເມຍ. ຍັງໄງ ມາແລ້ວຊິພາຂຶ້ນໄປເບິ່ງຊັ້ນເທິງພຸ້ນພີ່ນ້ອງເອີຍ. ເອົາ ມາ ອັນນີ້ກໍມາລູບຄ້ອງພີ່ນ້ອງເອີຍ ຕາມຄວາມເຊື່ອຂອງບຸກຄົນ. ອະທິຖານລອງເບິ່ງ ຖ້າຊິໄດ້ຕາມປາດຖະໜາກໍຄືຊິດັງ. ຕອນນີ້ເມຍກຳລັງອັນນັ້ນຢູ່ນີ້. ນະ ໄດ້ແລ້ວບາດນີ້ ລູບ. ຕາມຄວາມເຊື່ອຂອງບຸກຄົນເດີພີ່ນ້ອງເດີ ການລູບຄ້ອງກໍໄດ້. ໂອ້ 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 ດັງແຮງຂະໜາດພີ່ນ້ອງເອີຍ. ເຊື່ອບໍ່? ໂອ້ ວ່າບໍ່ເຊື່ອກໍຕ້ອງເຊື່ອແຫຼະພີ່ນ້ອງເອີຍ. ສາທຸ.